ບາຍດີ, ມື້ນີ້ຊິມາສາທິດການນຳໃຊ້ໂປຣແກຣມ Autodesk Land ຊຶ່ງຈະເປັນໂປຣແກຣມທີ່ໃຊ້ໃນການອອກແບບ ເຊັ່ນ ອອກແບບແລວທາງຕ່າງໆ. ຖ້າຫາກວ່າເຮົາດັບເບິນຄລິກເພື່ອນຳໃຊ້ງານບໍ່ໄດ້ ກໍໃຫ້ຄລິກຂວາ ຄລິກຂວາ ແລ້ວກໍເຂົ້າໄປທີ່ Run As ກົດ Yes ເພາະວ່າເປັນໂປຣແກຣມໜັກ ກໍເລີຍເປີດຍາກໜ້ອຍໜຶ່ງ. ຈະຂຶ້ນມາວ່າ This version of AutoCAD ໃຫ້ກົດ Yes. ໜ້າຕ່າງຂອງມັນກໍຈະຄືກັບ AutoCAD ເພາະວ່າເປັນເວີຊັນດຽວກັນ. ຈະລໍຖ້າມັນໂຫຼດແປັບໜຶ່ງເນາະ. ໂຫຼດມາໃນໜ້າ Startup. ສຳລັບໜ້ານີ້ ຖ້າຫາກວ່າເຮົາເຄີຍສ້າງໂປຣເຈັກນຳໃຊ້ງານມາກ່ອນ ມັນກໍຈະຂຶ້ນມາໃນຊ່ອງນີ້, ສາມາດຕິກເອົາ ແລ້ວກໍກົດໂອເຄ ເພື່ອນຳໃຊ້ງານຕໍ່ຈາກງານທີ່ເຮົາສ້າງໄວ້ໃນແຕ່ກ່ອນໄດ້ເລີຍ. ໃນທີ່ນີ້ເຮົາຈະມາສ້າງໂປຣເຈັກເພື່ອນຳໃຊ້ງານໂປຣແກຣມເພື່ອນຳໃຊ້ງານໃໝ່ເນາະ, ເຮົາກໍຈະຕິກອອກ ເພາະວ່າໂປຣແກຣມ Autodesk Land ຈະອອກແບບໂດຍການສ້າງໂປຣເຈັກກ່ອນ ເພື່ອເປັນບ່ອນເກັບຂໍ້ມູນທີ່ເຮົາອອກແບບນັ້ນເອງ. ເຮົາກໍຈະມາສ້າງກັນໂດຍການເຂົ້າມາທີ່ File ແລ້ວເຂົ້າມາ New Name ຊື່ຕົວນີ້ກໍຈະເປັນຊື່ຂອງໄຟລ໌ຂອງເຮົາ. ໃສ່ຈັ່ງໃດກໍໄດ້ເນາະ ໃຫ້ມັນຈື່. ຂ້າພະເຈົ້າໃສ່ເປັນຄອນຊະ ແລ້ວກໍເຂົ້າໄປທີ່ Select Project ແລ້ວກໍປ່ຽນທີ່ໂຕຕາຍນີ້ເປັນ Deformatter ເປັນ Deformatter ເນາະ. ແລ້ວກໍມາຂຽນ Name ນີ້ ຊື່ຕົວນີ້ກໍຈະເປັນຊື່ຂອງໂປຣເຈັກຂອງເຮົາ ຊື່ໂປຣເຈັກ ໃສ່ຈັ່ງໃດກໍໄດ້ ໃສ່ຈັ່ງໃດກໍໄດ້ ມັນຄືກັນເນາະ ໃຫ້ມັນຈື່. ຂ້າພະເຈົ້າໃສ່ Engineer ໃສ່ຈັ່ງໃດກໍໄດ້ເດີ ໃຫ້ມັນຈື່. ແລ້ວກໍກົດໂອເຄ ແລ້ວກໍມາຕິກເອົາທີ່ເນາະ AKS DWT AKS DWT ແລ້ວກໍກົດໂອເຄ. ແລ້ວກໍມາຕິກເອົາຢູ່ທີ່ເນາະ Use file name Yes ໂອເຄ ແລ້ວກໍມາຕິກເອົາເນາະ Uncheck Uncheck Matrix ກໍ Next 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 Next. ສຳລັບໜ້ານີ້ເນາະ ຖ້າຫາກວ່າວຽກຂອງເຮົາເປັນວຽກທີ່ໃຫຍ່ ກໍຈະໃສ່ 4 ມິລລີແມັດ. ຖ້າວ່າໃສ່ໃນງານທີ່ນ້ອຍ ເປັນວຽກທີ່ນ້ອຍ ຫຼືວ່າວຽກທຳມະດາ ກໍໃສ່ 3 ເຮົາຈະໃສ່ 3 ກໍໄດ້. ກໍ Next Next ແລ້ວກໍມາຕິກເອົາ Uncheck Matrix ຄືເກົ່າ ແລ້ວກໍ Save ກົດ Yes ກົດ Finish ກົດໂອເຄ. ສ່ຳນີ້ເນາະ ກໍສຳເລັດສຳລັບການສ້າງໂປຣເຈັກ. ກໍຈະເຫັນຢູ່ດ້ານເທິງເນາະວ່າ ແລ່ນໂປຣເຈັກຂອງເຮົາຢູ່ໃນຊ່ອງ D. ນີ້ກໍເປັນຊື່ທີ່ເຮົາຂຽນເມື່ອກີ້ນີ້ເນາະ ຊື່ໂປຣເຈັກ ແລະ ຊື່ໄຟລ໌ຂອງເຮົາ. ກໍຈະມາກວດສອບເບິ່ງວ່າມີແທ້ບໍ່ຢູ່ໃນຊ່ອງ D ເນາະ. ເຂົ້າມາກວດສອບເບິ່ງໃນໄຟລ໌ຂໍ້ມູນຂອງເຮົາ ຢູ່ໃນໄດຣ D ໄດຣ D ນີ້ເນາະ ໄດຣ D ກໍຈະເຫັນເນາະວ່າມີແລ່ນໂປຣເຈັກທີ່ເຮົາສ້າງໄດ້ເຂົ້າມາໃນໄດຣ D ຂອງເຮົາ. ເຂົ້າມາເບິ່ງ ກໍຈະພົບວ່າມີ Engineer ເຮົາຂຽນເມື່ອກີ້ນີ້ເນາະ ຂອງເຮົາ. ໃນທີ່ນີ້ເຮົາຈະມາສອນ ຂ້າພະເຈົ້າຈະສອນກ່ຽວກັບການເພີ່ມ ແລະ ການນຳເອົາຂໍ້ມູນເຂົ້າມາໃນແລ່ນໂປຣເຈັກ. ກ່ອນອື່ນເຮົາຈະຕ້ອງມີຂໍ້ມູນກ່ອນເນາະ, ຂ້າພະເຈົ້າຈະປິດອອກກ່ອນ. ກ່ອນອື່ນເຮົາຈະໄດ້ຂໍ້ມູນຈາກການລົງພາກສະໜາມ ຈະໄດ້ຈາກການສ່ອງກ້ອງ ຈາກແຜນທີ່ຕ່າງໆເນາະ ຈະເປັນຂໍ້ມູນທີ່ໄດ້ຈາກການວັດແທກ ແລະ ກອບເອົາຄ່າຂອງມັນມາໃສ່ໃນ Excel ແບບນີ້ເນາະ. ຄ່າຂອງ Excel ສຳລັບ Excel ຕົວນີ້ຂ້າພະເຈົ້າຈະມີມາອະທິບາຍອີກເທື່ອໜຶ່ງເນາະ, ຈະມີເປັນຂໍ້ມູນມາອະທິບາຍອີກເທື່ອໜຶ່ງ. ກອບມາວາງແບບນີ້ ແລ້ວກໍໄປເຊບໄວ້ໃນໂປຣເຈັກຂອງເຮົາ. ອອກໄປ Save as ແລ້ວກໍເຂົ້າ Browse ຫຼັກ ເຮົາຈະເອົາວິນໂດ 10 ເນາະ ແລ້ວກໍໄປຊອກໄປໂຟນດີ ກໍຈະເຫັນເນາະ ແລ່ນໂປຣເຈັກຂອງເຮົາ ເຂົ້າໄປແລ່ນໂປຣເຈັກຂອງເຮົາເລີຍ ເນຍ ກັອບ ແລ້ວກໍເຂົ້າໄປໃນເຊີເວເດີ ເພາະວ່າເຮົາຈະໄດ້ເຊບໄປໃນເຊີເວ ຫຼືເຮົາຊິເຊບບ່ອນອື່ນແລ້ວກັອບປີ້ໄປວາງໃນເຊີເວກໍໄດ້ຄືກັນ. ທີນີ້ກໍມາປ່ຽນນາມສະກຸນຂອງມັນ ເພິ່ນກໍຈະໃສ່ເປັນ CSV CSV ຄອມມາ ລິມິເຕັດ ລິມິເຕັດ ເນາະ CSV ຄອມມາ ລິມິເຕັດ ກໍເຊບ ໂອເຄ Yes ປິດອອກ ເຊບກໍໄດ້ ເຊບເລີຍ ເຮົາມາກວດເບິ່ງເນາະວ່າເຮົາໄດ້ ເອົາໄປເທເບິນທີ່ເຮົາເຊບເມື່ອກີ້ນີ້ ເຊັກ ເນຍ ເຊີເວນີ້ເນາະ ກໍຈະໄດ້ຂໍ້ມູນທີ່ເຮົາເຊບເຂົ້າມາເມື່ອກີ້ນີ້ເນາະ. ອັນນີ້ກໍສຳເລັດສຳລັບການສ້າງໂປຣເຈັກ ແລ້ວກໍການເພີ່ມຂໍ້ມູນເຂົ້າໄປໃນໂປຣເຈັກ ເພີ່ມຂໍ້ມູນໄປໃນເຊີເວໃນໂປຣເຈັກ ກໍຈົບພຽງເທົ່ານີ້ເນາະ ຂອບໃຈ.